ແລ້ວກໍແຖມໄປຕື່ມ ຂອງເພິ່ນກໍມີອັນນ່າ ຄວາມຄິດຄວາມເຫັນເລັກໆນ້ອຍໆອີກຕື່ມໜ້ອຍໜຶ່ງ ແລ້ວກໍຂໍເຊີນໃຫ້ເພິ່ນ ສະບາຍດີພໍ່ແມ່ພີ່ນ້ອງ ມີໂອກາດດີເນາະ ໄດ້ມາຮ່ວມງານຂອງອ້າຍນ້ອງພະນັກງານເຂດລາຊາເສັງປິດ ງານລ້ຽງປິດປີຮຽນພາສາເນາະ. ບັນຍາກາດເປັນຈັ່ງໃດນັ້ນ ກະຕິດຕາມເບິ່ງນຳກັນເດີ. ບັນດາຄູອາຈານ ກຽມພາກັນຖ່າຍຮູບຢູ່ ເພື່ອໄວ້ເປັນທີ່ລະນຶກ. ເມນູອາຫານເຮົາເນາະ. ເອົາ ທີ່ວ່າເຮົາເຂົ້າອັນນ່າ ງານຂອງເຮົາເລີຍເນາະ ແລ້ວກໍໃນມື້ນີ້ກໍເປັນງານອັນນ່າ ສະຫຼຸບຜົນການຮຽນຜ່ານ 1 ປີ 1 ສົກຮຽນຜ່ານມາເນາະ ແລ້ວກໍແຕ່ລະຄົນກໍມີການຈົດຈຳເຂົ້າຫັນໃນການຮ່ຳຮຽນ ແລ້ວກໍໃນມື້ນີ້ເນາະ ທາງອັນນ່າ ອ້າຍເອກ ວິສຸພົງ ໄດ້ສັ່ງສອນພ້ອມກັນມາເຕົ້າໂຮມ ເປັນເງິນພັນເຂົ້າເລັກໆນ້ອຍໆ ສາມັກຄີກັບທາງອາຈານເນາະ. ເອົາ ຕໍ່ໄປກໍຂໍເຊີນທາງອ້າຍຕຸ້ຍຂຶ້ນມາອັນນ່າ ກ່າວຈຸດປະສົງ ແລ້ວກໍຄຳຄິດຄຳເຫັນໜ້ອຍໜຶ່ງເນາະ. ຂໍຮຽນເຊີນອ້າຍຕຸ້ຍ ຂໍເຊີນ. Đấy là lời Thanh Tùng. Còn bây giờ là lời cô Yến với tư cách là trưởng bộ môn ngôn ngữ học thì hôm nay cô Yến cũng cảm thấy rất vui mừng. Đề nghị cô Hương trật tự để lắng nghe cô Yến nói. Là cô Hương là chủ nhiệm lớp A, và lớp A là các anh chị đã hết sức là gương mẫu trong việc học tập. Và chúc cho buổi liên hoan của chúng ta hôm nay thật vui vẻ, ấm áp, hạnh phúc cả cô và trò. Ok. Cô Yến sẽ nhận món quà này cho khoa học xã hội và sẽ treo trang trọng ở văn phòng khoa học xã hội. Xin một lần nữa trân trọng cảm ơn các em. ເອົາ ພ້ອມກັນຕົບມືເປັນຈັງຫວະເນາະ ອັນນີ້ເນາະ. ງາມຫຼາຍ. ນັ້ນກໍເປັນການກ່າວຄຳເຫັນຂອງອາຈານ ແລ້ວກໍມອບຂອງຂວັນເນາະ. Là nhớ mặt của chúng em. Thì hôm nay em xin mời tất cả các thầy cô và các bạn mở một chén rượu. Cảm ơn. Rồi, sức khỏe nha. ເອົາ ວ່າຊັ້ນເຮົາພ້ອມກັນໂຮ່ເພື່ອຄວາມສາມັກຄີ ຫ້າວຫັນຄົນຫັນເນາະ. ເອົາ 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 ພ້ອມດຽວກັນເນາະ. ໂຍ່ ໄຮມາ ໂຍ່ ໄຮມາ ໂຍ່ ໄຮມາ. ຢ່າຟ້າວກັບເມືອກັບເທື່ອ ວ່າຊັ້ນຊະ ມື້ນີ້ມ່ວນເຕັມທີ່ ວ່າຊັ້ນຊະ. ເຮັດລະມື້ນີ້ນະ ຖ້າເປັນຄຳພາສາລາວເຮົາກໍຈະວ່າ ບໍ່ເມົາບໍ່ຂັບ ບໍ່ຫຼັບບໍ່ລືມ ເພິ່ນວ່ານະ. ເອົາ ຈຸບຈອກນຳເດີ ເອົາ ດີໃຈນຳເດີ ປະສົບຜົນສຳເລັດ ເສັງແລ້ວລະມັນນະ ເທ່ວ່າ ໂອ້ ອັນນັ້ນກໍເສັງໄລ່ຄະແນນດີໆ ເອົາ ຈຸບຈອກນຳເດີ ໂອ້ຍ ຕູ້ສຸແຂຍາກໂອ້ ໂຈດ ໂຈດເຂົ້າໄປ. Các em ăn đi. Đây là mực xào này, tôm này, canh nấm này. ການແນະນຳ. 10 ປີຈະມີທົວໜາວເດີ 20 ປີຈະມີທົວໄຂ້ ສຳລັບຄລິບນີ້ຂໍຈົບລົງສ່ຳນີ້ເດີເນາະ. ຖ້າຖືກໃຈຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວກໍກົດກະດິ່ງແຈ້ງເຕືອນເນາະ.